ຕັດຂອງຕົວອອກແລ້ວ 20 ຫົວ ສົ່ງມາທັງໝົດຫວາ? ໄປອອກຢູ່ 66 ຕົ້ນ. 84 ແລະ 14 76 ແຕ່ວ່າ 76 ເນາະ ກໍບໍ່ໄລ່ 9 ແມັດ ຕົກມາສອງອັນ 9 ແມັດ. ບໍ່ 9 ແມັດ 9 ແມັດບໍ່ໄດ້ໄລ່ເດ້ ບໍ່ໄດ້ໄລ່ເລີຍ. ໂອ້ 66 ເດ້ ຄັນໄລ່ຕົວນັ້ນແມ່ນໃຫ້ 70 ພຸ້ນເລີຍ 71. ອ້າວ ສະເຫຼີຍສຸດທ້າຍ ເທົ່າໃດຊິຖືກເດີ. ວັດສະເຫຼີຍເດີ ວັດສະເຫຼີຍເດີ ຂ້ອຍອອກມາແລ້ວເດີນີ້ເດີ. ອອກໝົດແລ້ວຫວາ? 9 ແມັດໄດ້ຢູ່. ເສົາຂ້ອຍກໍອອກລະ ແຜ່ນເຫຼັກຂ້ອຍກໍອອກລະ ນັອດ ປູນຍັງ ປູນຂ້ອຍກໍອອກລະ ນ້ອງບໍ່ເຫຼືອແຕ່ປູນ ຕາໜ່າງຂ້ອຍກໍອອກລະ. ອັນປູນໜຶ່ງຕົກຈັກອັນກໍໄດ້? ຮະ? ຂ້ອຍບໍ່ໄດ້ບອກໃດ໋. 0.6 ເອງ. ບໍ່ ເຈົ້າກໍໄດ້ ເຈົ້າກໍໄດ້ອັນນັ້ນ. ດຽວນີ້ອາຈານສະເຫຼີຍມາແລ້ວວ່າແຜ່ນເຫຼັກນີ້ຂ້ອຍຖືກຮຽບຮ້ອຍ ແຕ່ວ່າອາຈານຍັງຄາຢູ່ບ່ອນເສົາກັບປູນນີ້ນະ. 32 34 ໄລ່ໄປຄົນລະອັນນະ ປູນນະ. ວ່າຕາໜ່າງເຫຼັກນີ້ບໍ່ມີຂໍ້ມູນເລີຍ. ຕາໜ່າງເຫຼັກຫວາ? ໄລ່ເປັນແມັດຊື່ໆ ໄລ່ເປັນແມັດຊື່ໆ ບໍ່ຕ້ອງເອົາເປັນວ່າເປັນຂໍ້ເປັນຫຍັງຕ່າງ ຄືໄລ່ເປັນແມັດ. ອາຈານ ອັນເສົາເດ້ ຂະໜາດເທົ່າໃດເສົານີ້? ເສົາບໍ່ໄດ້ບໍ່? ເສົາຕົວໜຶ່ງບໍ່ ຫຼືວ່າຂະໜາດໜັກຂອງມັນບໍ່? ເພາະມັນ ສູງບໍ່? ກວ້າງນະ ເສົາ. ເສົາຫັ້ນຫວາ? ບໍ່ແນ່ໃຈເດ້ ເຂົາເຈົ້າບໍ່ໄດ້ບອກລາຍລະອຽດເນາະ ບໍ່ໄດ້ເສົາ. ເຈົ້າຊິໄລ່ປູນໃສ່ ໄລ່ແຕ່ປູນເທົ່ານັ້ນນະ ບວກປູນ ເຂົາເຈົ້າວ່າ ເພາະວ່າຊິລົບປູນອອກ ສົມມຸດເອົາເສົາໃສ່ ບໍ່ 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 ບໍ່. ອັນນັ້ນໃສ່ເປັນເຕັມ 60 ໃສ່ເລີຍ. ບໍ່ໄດ້ ບໍ່ໄດ້. ເອົາໄປເດີ ເອົາໄປເດີ ເດີ. ໂອເຄ ໃສ່ກັນ ຄູນ 4 ມັນຈະອອກແຜນຈາກແຜນ ເອົາຄວາມຍາວຂອງອັນນີ້ຄູນ ໄດ້ ແຜນ. ໄປ ຕົກລົງໄດ້ແລ້ວ. ໂອເຄ 0.6. ຖືກກັນບໍ່? ແຜ່ນເຫຼັກຫວາ? ແຜ່ນເຫຼັກເຈົ້າຄິດໄລ່ນີ້ເນາະ ແຜ່ນເຫຼັກນີ້ຍາວ. ບໍ່ໄດ້ ມັນບໍ່ແມ່ນ ຕົວນີ້ກັບຕົວນີ້ ຕົວນີ້ ກໍຄືຂຸມໜຶ່ງເລີຍ ຕົວນີ້ມັນອາດຈະເປັນຂຸມໜຶ່ງເລີຍ ເຮົາບໍ່ໄດ້ໃຊ້ ໜຶ່ງຄືຕ້ອງມີຕົວນັ້ນ ຈະມີຕົວນີ້ ຕົວນີ້ເນາະ ແຕ່ວ່າປະຕູນີ້ກໍແມ່ນແຜ່ນເຫຼັກ ຕົວນີ້ແຜ່ນເຫຼັກ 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 ຕ້ອງເອົາຕົວນີ້ລວມກັນໝົດ. ປະຕູນີ້ ເປັນລວງຍາວກວ້າງ ບວກໃຫ້ລວງສູງ ເຂົາຊິໃຊ້ເປັນຕາໜ່າງຈັ່ງຊີ້ເດ້ ໃຫ້ລວງສູງນີ້ ທັງໝົດມັນຢູ່ ແລ້ວ ເພາະວ່າເຮົາໃຊ້ອັນນັ້ນ ມີເສົາສອງຕົວ ແລ້ວເຂົາໃຊ້ຕາໜ່າງ ເຂົາໃຊ້ເຫຼັກ ແລ້ວເຂົາເຈົ້າເອົາຕາໜ່າງເປັນຈັ່ງຊີ້ ເຂົາບໍ່ໄດ້ໄລ່ເປັນຕົວນັ້ນ. ອັນນີ້ເປັນ ອັນນີ້ມັນຈະເປັນຈັ່ງຊີ້ ຖ້າແຍກນີ້ມັນຈະເປັນ ມັນເປັນຈັ່ງຊີ້ ປະຕູ ລວງສາມ ມັນເປັນ ງ່າຍນະ ງ່າຍເນາະ. ອັນນີ້ຈະເປັນໜຶ່ງ ຈະມີສາມຫ້ອງເນາະ. ສີ່ແຜ່ນຕໍ່ 1 ແມັດແມ່ນບໍ່? ເປັນຫົກເນາະ ເພາະວ່າແຜ່ນເຫຼັກສີ່ແຜ່ນ ຖ້າເຮົາຊິຂົນອອກມາກ່ອນ ຖ້າເຮົາຊິແຍກໃຫ້ຕົວໜຶ່ງຕົວນີ້ ມັນໄກຈາກຕົວອັນນີ້ໄປອີກ ເຮົາຈະເປັນຂະໜາດຂອງແຜ່ນໃດຕົວໜຶ່ງໃຫ້ດຽວນີ້ ຕົວນີ້ມັນຈະໄດ້ 140 ແຜ່ນ ຕົວນີ້ມັນຈະໄດ້ 240 ມັນຈະໄປ ເສົາ ແລ້ວຈະບວກເຂົ້າກັນ ມັນຈະໄດ້ເປັນສາມ ຕົວນີ້ມັນຈະອອກຢູ່ ສອງ ມັນອອກເປັນສອງ ມັນຈະອອກຢູ່ 504 ແຜ່ນ ແຕ່ວ່ານອກ ແຜ່ນໜຶ່ງມັນຈະໃຊ້ເກົ້ານອກ ແລ້ວເອົາເກົ້າມາຄູນໃຫ້ຫ້າ ຫ້າສ່ວນສິບມັນຈະອອກ ອາຈານ ຕົວຫົວກັບ ຫຼືວ່າງ່າຍໆ ຫົວ ເຫຼັກນີ້ຄົນລະອັນນະ? ຮະ? ໂຕປະຕູກັບຫົວເຫຼັກນີ້ຄົນລະອັນນະ? ໃຊ່ ຫົວເຫຼັກ ຫົວເຫຼັກບໍ? ປະຕູນີ້ກໍວ່າຢູ່ໃນ ອໍ ປະຕູນີ້ເຂົາເຈົ້າຈະໃຊ້ເປັນ ເຂົາຈະບອກໃຫ້ວ່າປະຕູຈະເປັນປະຕູທີ່ວ່າເຂົາເຈົ້າເອົາມາເປັນອັນນ່າສຳເລັດຮູບວ່າຊັ້ນເດ້. ທີ່ວ່າໃນແບບໂຈດນີ້ເຂົາເຈົ້າກໍບອກວ່າປະຕູຕ້ອງເປັນປະຕູສຳເລັດຮູບ ເຂົາຕ້ອງຄິດລາຍວ່າປະຕູນັ້ນຈະໃຊ້ແບບເທົ່າໃດ ແຕ່ວ່າມັນຈະເປັນສຳເລັດຮູບຂອງມັນເອງ. ໂອ້ຍ ຕອບໃໝ່ ເດີ ອາຈານ ຕົວນີ້ນະ ເທປູນນີ້ 600 ມິລລີນີ້ ເຂົາຄິດໄດ້ວ່າເສົາໜຶ່ງເຂົາຈະ ລວມເບິດເລີຍຫວາ? ນັ້ນແຫຼະ ເຂົາຄິດໄດ້ວ່າເສົາໜຶ່ງເຂົາຈະເທໄປເທົ່າໃດ ແລະ ຫຼັງຈາກນັ້ນທັງໝົດມີຈັກເສົາເດ້? ຈະເທໄປທັງໝົດເທົ່າໃດ? ແຕ່ວ່າປະຕູນີ້ຈະຕ້ອງໄດ້ເທເທົ່າໃດ? ນັ້ນແຫຼະ ໜຶ່ງເສົານັ້ນມັນ ສົມມຸດວ່າເສົາໜຶ່ງເທົ່າກັບເທົ່າໃດ? ໃສ່ປູນເທົ່າໃດ? ແມັດກ້ອນເນາະ. ຖ້າແປໃສ່ເປັນແມັດກ້ອນກໍໃຊ້ແມັດກ້ອນເນາະ. ຖ້າບໍ່ໃຊ້ແມັດກ້ອນກໍຄືຈະໃສ່ເປັນມິລລີແມັດກ້ອນກໍໄດ້ເນາະ. ແລະ ຖ້າຫາກເປັນທັງໝົດ ທັງໝົດເດ້ ຈະເທົ່າໃດ? ນະ ໃສ່ໄປໂລດ. ແລະ ວິທີຄິດໄລ່ບໍລິມາດເນາະ 600 ມິລລີຫວາ? ບໍລິມາດຂອງຮູບອັນນ່າ ແມັດໜຶ່ງມັນມີພັນ ຈັຕຸລັດເທົ່າໃດ? ພັນມິລລີ ຂ້ອຍກໍເປັນ 1 ແມັດ ບໍລິມາດ ພັນມິລລີ A ຄູນ A ແລ້ວນະ ໄອ້ຕ້ອງເປັນ ເຈົ້າເກັບຕົວນີ້ ຍາວ 800 ມິລລີ ຂ້າງຕົງຂ້າງເນາະ ລີດໜຶ່ງມີເທົ່າໃດ? ໜຶ່ງລວງສູງເນາະ ມັນຈະອອກ ລີດໜຶ່ງມີພັນ ອັນນີ້ມີ 600 ມິລລີ ຄືເຮົາເກັບຕົວຢ່າງແມ່ນ 600 ເລິກ ແມັດ ຊັງຕີ ມິລລີ ຊັງຕີ ຊັງຕີມັນລວງສູງ ຊັງຕີມັນກໍຖືກຢູ່ ບໍ່ໄດ້ເປັນມິລລີໄດ໋ ອັນນີ້ເປັນກຳລັງສາມໄດ໋. ບໍ່ແມ່ນເປັນ ບໍ່ແລ້ວ ບໍ່ແມ່ນ ບໍ່ແມ່ນກຳລັງສາມນີ້ ມັນ ມິລລີນະ ກຳລັງສາມແນ່ນອນ ແມ່ນບໍ່? 800 ມິລລີ 600 ມິລລີ ເປັນນ້ຳໄດ້ເປັນຊັງຕີ ກໍກຳລັງສາມແນ່ນອນ. ແຕ່ຕົວນີ້ນະ ເຂົາວ່າ 4 ແມັດເທົ່ານີ້ໄດ້ ໄລ່ ບໍ່ ບໍ່ແມ່ນ ຖ້າມາປ່ຽນເປັນ ໄລ່ 4 ຄູນ 1 ໄລ່ 60 ໄລ່ວ່າປະລິມານຂອງນ້ຳນະ 0.6 ແມັດ ບໍ່ແມ່ນໄລ່ປະລິມານຂອງເຂດສັກດິນ ໄລ່ ອັນນີ້ແມ່ນ 60 ແມັດເດ້ ແລ້ວກໍ 4 ອັນນີ້ເປັນໄລ່ປະລິມານນະ ໄລ່ນ້ຳໃນນີ້ນະ. ເຈົ້າໄປເອັນຈິເນຍມາເລີຍ. ສີ່ຫຼ່ຽມ ນ້ອງອອກແລ້ວໄດ້ອ້າຍ ສັນຍາ. ອັນນີ້ປະມານເທົ່າໃດ? 2.4 2.4 ປະມານ 2.4 ປະມານ 1,800. ໂອ້ ເຮົາບໍ່ໄດ້ໄລ່ລວມສູງ ເຮົາບໍ່ໄດ້ໄລ່ ເຮົາບໍ່ໄດ້ໄລ່ຕົວນີ້ເດ້ ແຕ່ວ່າຄວາມໝາຍມັນຍາກ. ເຂົາຖາມຈັກແຜ່ນວະ? ບໍ່ ດຽວນີ້ເຮົາມາໄລ່ເນາະ ເຮົາໄລ່ເສົານີ້ ເພາະວ່າເຮົາບໍ່ໄດ້ໄລ່ລວມສູງ ອັນນີ້ນີ້ນະ ຕົວແມັດນີ້ນະ ຕັ້ງແຕ່ອັນນີ້ຫານີ້ 1 ແມັດນະ ເຮົາຈະໃຊ້ສີ່ແຜ່ນ ເນາະ ແລ້ວມັນນີ້ 4536 ເນາະ. ເອົ້າ ມັນມີສີ່ຫຼ່ຽມເດ້ ແຜ່ນໜຶ່ງໃສ່ເກົ້າເນາະ ບໍ່ໄດ້ໃສ່ວ່າເປັນ ເພາະວ່າເຮົາຈະມີຕັ້ງໄວ້ສີ່ແຜ່ນ ໃສ່ເກົ້າ ແບັດເຕີຣີອ່ອນແລ້ວ. ເສົາເຈົ້າມັນມີສີ່ຫຼ່ຽມ ມັນ 600 ມິລລີ ເຂົາບໍລິມານ ໂອ້ ຄວາມສູງຍາວ ຄູນສີ່ໃສ່ບໍ່ໄດ້ຫວາ? ຕົວນີ້ຫວາ? ຕົວນີ້ບໍ່ໄດ້ໃຊ້ ຕົວນີ້ບໍ່ໄດ້ໃຊ້ ຕົວນີ້ນະ ຕົວນີ້ຮູ້ສຶກວ່າເອົາອັນນີ້ນະ ແມ່ນຢູ່ ເອົາແມ່ນເນາະ ຕົວນີ້ເນາະ ຂອງນ້ອງອອກຢູ່ 18 ໂອເຄ 18.14 ແມ່ນແລ້ວ 18 ຈຸດປາຍ 18.14 18.14 ຄອນກຣີດເດ້ ໂດຍ ແມ່ນຕອນ ບໍ່ເດ້ ໄດ້ລົບບໍລິມານເສົາອອກ ວ່າເຮົາຄຳນວນອອກຫຼາຍເດ້ ນີ້ວ່າອອກ 17.28 ເປັນຫຍັງເຮົາບໍ່ຕິດຕັ້ງ ເພາະວ່າຕົວນີ້ມັນ ຫຼືວ່າເສົາເຮົາ ເສົາມັນກໍໂຄງ ເສົາຈັກເສົາ? ເສົາມັນ 84 84 ຕົ້ນ 84 ອັນນີ້ 84 ດີ ແມ່ນແລ້ວ ມາໄລ່ອອກມາເປັນ 84 ອອກ 80 ເນາະ ເອີ ແມ່ນ ເສົາ 80 ຫວາ? ເສົາ 80 ສະເພາະຕັ້ງເອົາເອງ ເພາະວ່າອັນນີ້ເປັນ 84 ເສົາ 84 ເນາະ ຄັນເສົາທີ່ນີ້ ເສົາທີ່ ນີ້ມາເອົາເສົາກ່ອນນະ ແຕ່ເຈົ້າເອົາແຜ່ນເຫຼັກກັນ ແຕ່ລະຄົນອອກ 84 ເພາະວ່າ ເພາະວ່າແຜ່ນໜຶ່ງມັນຈະຕ້ອງເກົ້າເນາະ ຄັນແຕ່ວ່າເຮົາບໍ່ຮູ້ວ່າເປັນຈັກແຜ່ນເຫຼັກ ບໍ່ ເຮົາຕ້ອງ ໄລ່ ໄລ່ເລີຍ ເອົາຕົວນີ້ເລີຍ ໄລ່ລວມເລີຍ ເອົາຕົວນີ້ມາຫານເລີຍ ຫານສາມເລີຍ ດຽວ ຫານເລີຍ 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 ແລ້ວເຮົາເອົາລວມຍາວບວກກັນ ດຽວເວລາເຮົາຫານ ໜຶ່ງມັນຈະມີ ສີ່ ເຮົາຫານ ເຮົາຫານລວມເຕັມຕົວນີ້ ສີ່ແຜ່ນ ເຮົາລວມເຕັມຕົວນີ້ມາຫານ ແນ່ນອນ ມັນຈະມີເສົາຢູ່ນີ້ ຢູ່ແຈນີ້ເສົາໜຶ່ງເນາະ ໄປແລ້ວກໍຢູ່ແຈນີ້ເສົາໜຶ່ງ ເບື້ອງນີ້ຄືກັນ ຢູ່ແຈນີ້ເສົາໜຶ່ງ ແລ້ວກໍຢູ່ແຈນີ້ເສົາໜຶ່ງ ເວລານັ້ນເສົາຢູ່ແຈນີ້ສອງເສົາໄລ່ ເຮົາຕ້ອງຕັດອອກເສົາໜຶ່ງ ນີ້ຢູ່ແຈຫັ້ນຕ້ອງຕັດ ອອກ ຕັດ ອອກ ໂອເຄ ດຽວ ຕົງນີ້ຊິໃຫ້ອັນນັ້ນອີກທີໜຶ່ງເນາະ ຖ້າຫາກວ່າເຮົາຫານ ຖ້າຫາກວ່າເຮົາຫານ ເຮົາຫານມັນເລີຍເນາະ ຖ້າຫາກວ່າເຮົາຫານແລ້ວກໍບວກໄປເພີ່ມອີກໜຶ່ງເສົາ ແຕ່ຖ້າຫາກເຮົາບວກລົບໄປອີກໜຶ່ງເສົານະ ຖ້າຫາກເຮົາບວກເນາະ ສົມມຸດວ່ານີ້ ສາມ ສີ່ ເຮົາບວກ ອັນນີ້ຈັກແມັດ ຈັກແມັດ ທັງໝົດ ທັງໝົດບວກກັນ ແລ້ວກໍຖ້າຫາກວ່າໄປໃສ່ ໄປມີຈັກເສົາ ກໍຄືເຮົາຈະລົບອອກໜຶ່ງເສົາ ແຕ່ຖ້າວ່າເຮົາຫານ ກໍຄືບວກເພີ່ມອີກໜຶ່ງເສົາ 85 ໄດ້ເປັນສູດ ເຂົາເຈົ້າຄິດໄລ່ຫົວເນາະ ລົງຍາວບໍ່ລົງກວ້າງ ແຕ່ຖ້າວ່າເຮົາຫານ ເຮົາຫານເອົາ 84 ເອີ 84 ເຮົາບວກໃສ່ໜຶ່ງເປັນ 85 ໄດ້ຄົບກັບອັນເສົາໂຕ ແລະຄົບກັບໂຕຫົວເລີຍ ອໍ ນ້ອງໄປໃໝ່ເດີອາຈານ ນ້ອງບວກປະລິມານໃໝ່ ແຕ່ຖ້າວ່າເປັນບວກແຕ່ລະໂຕ ແຕ່ລະໂຕໄປນະ ບວກ ບວກ ບວກໄປ ກໍຄືຕ້ອງຮອດນີ້ ກໍຄືຕ້ອງເຫຼືອ ອັນນັ້ນເຮົາຕ້ອງໄດ້ຕັດຕົວໜຶ່ງຢູ່ໃນເຈນີ້ອອກ ອາຈານເວົ້າກີ້ພໍດີຄິດອອກເລີຍ ເນາະ ອັນນີ້ເລີຍ ອອກ 85 ເສົາຕ້ອງອອກ 85 ອອກ 85 85 ພໍດີເຂົາເຈົ້າເຮັດຊື່ແລ້ວ ແຕ່ວ່າເຂົາເຈົ້າຍັງບໍ່ເຄີຍເຮັດຕົວທີ່ວ່າອັນນີ້ມາກ່ອນຊື່ເນາະ. ຖ້າວ່າເຮົາບວກນະ ແຕ່ລະເສົາ ແຕ່ລະເສົາ ແຕ່ລະແມັດ ແລ້ວເຮົາມາບວກມາໃສ່ນີ້ ກໍຄືສຸດທ້າຍຄືມັນຕ້ອງເຫຼືອແນ່ນອນ ຕ້ອງເຫຼືອຢູ່ໃນນີ້ ເຫຼືອຢູ່ແຈນີ້ເປັນສອງເສົາ ສອງເສົາໄວ້ແຈໜຶ່ງເນາະ ອັນນັ້ນໄດ້ລົບອອກໜຶ່ງ ພຸ້ມສີ່ຫຼ່ຽມ ນະ ຕົວນີ້ໄດ້ເທົ່າໃດ? ພຸ້ມນີ້ຂອງ ອອກ 18 ຕົ້ນ ຄືສາມ ລົງຍາວຄືເກົ່າ. 36 ເນາະ. ໂອເຄ ເອົາ ຖ້າຫາກໄດ້ເນາະ ມີແຕ່ລະເທີມນະ ມາຂຽນໃສ່ກະດານວ່າ ເຮົາຈະໄດ້ໃຊ້ອີ່ຫຍັງແດ່ ອີ່ຫຍັງແດ່ໄປເນາະ. ແລ້ວກໍຄົນນັ້ນກຽມໄວ້ບອກວ່າຈັກຄົນ ຫຼືວ່າວັນທີເວລາເດ້. ຕ້ອງເບິ່ງວ່າຄວາມສາມາດເຂົາຕັ້ງ ມື້ໜຶ່ງໄດ້ແຕ່ເສົາ. ບໍ່ເປັນຫຍັງເນາະ ເລື່ອງຄົນ ແລະ ອຸປະກອນຕ່າງໆ ເຮົາໃຫ້ມັນເປັນລາວຕັດອອກ ແລ້ວເອົາສະເພາະແຕ່ອຸປະກອນເນາະ. ຫົວ 600 ມິນ. ໂອເຄ ເອົາເດ້ ມັນຫຼາຍແລ້ວເນາະ. ຄລິບໜຶ່ງຍັງບໍ່ແລ້ວເດ້. ນີ້ 600 ມິນ 600 ມິນເທົ່າກັບ 0.6 ແມັດ ເທົ່າກັບ 0.6 ຫວາ? ເອົາ ໂອ້ໂຫ ນີ້ 600 ມິນເທົ່າກັບຕົວໃດ? ຕົວນີ້ມັນຈະບໍ່ບອກວ່າ 600 ມິນມັນເທົ່າກັບຕົວໃດນະ ເຮົາບໍ່ຮູ້. ໂອເຄ ໄປຊອກຄູນຢູ່ ຕ້ອງຊອກສູດ ຊອກສູດ 600 ມິນເທົ່າກັບ 0.6. ໂອ້ ເອົາ ອັນນັ້ນເປັນແຕກເລີຍ ແຕກກ່ອນ. ນີ້ເຮົາສອງຄູ່ພີ່ນ້ອງມາຂຽນເບິ່ງວ່າເຮົາຊິຂໍ້ມູນຊິຕົງກັນບໍ່ນະ. ຂຽນຕົວມັນແລ້ວກໍໄດ້ ຂຽນຕົວມັນແລ້ວກໍໄດ້ເນາະ ເປັນຫຍັງເນາະ. ເອົາແຊໃສ່ກັນກໍແມ່ນ ແຊໃສ່ກັນເລີຍ. ໂອເຄ ເປັນຫຍັງ ແຊໃສ່ກັນ. ເອົາຫາ ເອົາຫາບວກຢູ່ 85 ຕົ້ນ. ອັນນີ້ມັນເສຍໃສ່ເທົ່າໃດ? ເພາະຍັງບໍ່ທັນບວກຢູ່ ແຜ່ນເຫຼັກຫວາ? ແຜ່ນເຫຼັກເນາະ. ເພາະວ່າປະຕູນີ້ເພິ່ນໃສ່ຂະໜາດ ແຜ່ນເຫຼັກໄວ້ເສຍທີ່ ແຜ່ນເຫຼັກເນາະ ຫວາ? ມັນຈະໃສ່ເປັນອັນນ່າ ເສົາແມັດໜຶ່ງເປັນ 2 ແມັດດ້ວຍ ເປັນ 3 ແມັດດ້ວຍແມ່ນບໍ່? ເສົາ 3 ແມັດຕິ ເສົາ ເພິ່ນວ່າຕັ້ງແຕ່ຫຼັງຈາກແລ້ວເນາະ ອັນນີ້ລົງສູງໜຶ່ງ 2.4 7.3 ແມັດ ແຕ່ຊັ້ນສອງ ຈາກພື້ນຖານ ຈາກພື້ນຖານ ວ່າຈັກຕົ້ນ ໂອ້ ຕົ້ນທີ່ແຜ່ນເຫຼັກ ແຜ່ນເຫຼັກບໍ່? ໂຕໜຶ່ງແມ່ນນີ້ ສີ່ແມ່ນບໍ່? ເດ້ ສີ່ ບັດນີ້ແມັດໜຶ່ງ ແມັດໜຶ່ງ ກໍມີສີ່ແຜ່ນ ສີ່ແຜ່ນ ບັດນີ້ເຮົາ ເຮົາຄິດໄລ່ເປັນ 3 ແມັດເນາະ ສະບາຍເນາະ. ເພາະນີ້ເຂົາເຈົ້າແຕ້ມ ບໍ່ເຮົາຄິດໄລ່ໄປຕະຫຼອດນະ ເຮົາກໍບອກເຂົາເຈົ້າວ່າ ເຮົາຕ້ອງເອົາຕົວ 2 ແມັດນີ້ອອກ ເອົາເປັນ 3 ແມັດເລີຍນະ ຄິດໄລ່ ມັນຈຶ່ງບໍ່ໄດ້ເສດ. ຖ້າເຮົາຄິດໄລ່ເປັນ 2 ແມັດ ຄຶ່ງ ເສົາຕ້ອງ 3 ແມັດ 60 ເຊັນ ນະ. ຝັງດິນ 60 ເຊັນ. ໂອເຄ ຝັງດິນ 60 ແລ້ວກໍເຫຼືອນີ້ທີ່ສາມ ແມ່ນ ເປັນ 3 ແມັດ. ເອົາໄລ່ເສົາ 3 ແມັດບໍ່? ໂອເຄ ເຮົາຕ້ອງໄດ້ໄລ່ໄມ້. ອັນນີ້ໄລ່ເປັນຈັກແມັດ? ກໍອອກແຜ່ນເຫຼັກໄດ້ຢູ່. ເສົາ ເສົາເລີຍ 3 ແມັດນີ້ 2.4 2.4 ກັນບໍ່? ເສົາ 3 ແມັດ. ເອົາໄລ່ເປັນ 3 ແມັດເລີຍເນາະ ເສົາໄລ່ເປັນ 3 ແມັດເລີຍເນາະ ໃສ່ແຜ່ນເຫຼັກມັນບໍ່ເສດ. ເສົາ 3 ແມັດ ນັ້ນແຫຼະ ຖ້າມັນໄດ້ເສດເນາະ ເສດບໍ່ເສດເນາະ. ວ່າຕົວໃດມັນເສດ? ແຜ່ນເຫຼັກ ແຜ່ນເຫຼັກ ແຜ່ນເຫຼັກ. ເປັນໜຶ່ງດຽວ ແບບນີ້ເປັນເກດແບບຊີ້ ແຕ່ວ່າເອົາແລ້ວມາດັບສ່ວນນີ້ແບບເປັນຊີ້ ມັນເສດຂຶ້ນເທິງຫວາ ມັນລື່ນຂຶ້ນໄປເທິງຫວາຈັ່ງໃດ? ມັນເກີນເຮົາ ເອົາມາເກີນນີ້ ມັນເກີນ ບໍ່ ແຜ່ນເຫຼັກນີ້ເພິ່ນບໍ່ໄດ້ບອກຕິວ່າມັນສູງເທົ່າໃດ? ແມ່ນ ບໍ່ ເຈົ້າບໍ່ບອກ ເຂົາເຈົ້າບອກແຕ່ເສົາ. ແລ້ວມັນໄປເສດຂຶ້ນຈັ່ງໃດ? ມັນໄປເສດລົງ. ເຂົາເຈົ້າຄົນຕົວນີ້ເຂົາເຈົ້າວ່າເສົາເປັນເສົາຈຸດປາຍເນາະ ເສົາຈຸດປາຍເນາະ 4 ແມັດ. ແຕ່ເຮົາໃສ່ເປັນເບື້ອງນີ້ນະ ເຂົາໃສ່ຕັ້ງເດ້ ຕົວນີ້ມັນເປັນລົງສູງ ໃສ່ຕັ້ງເດ້ ເຮົາມາໃສ່ແມ່ນຕົວນີ້ໄດ໋ ຕົວນີ້ບໍ່ກ່ຽວ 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 ເພາະວ່າເປັນລົງສູງ ແຕ່ແຜ່ນທີ່ເຮົາຈະມາໃສ່ກໍຄື 1 ແມັດທາງນີ້ ຕໍ່ສີ່ແຜ່ນ ສີ່ແຜ່ນຕໍ່ 1 ແມັດທາງນີ້ ເຮົາບໍ່ໄດ້ມາໃສ່ນະ ຕົວລົງສູງມັນບໍ່ກ່ຽວ ລົງສູງບໍ່ກ່ຽວ ເອົາໄວ້ ນັ້ນແຫຼະ ນັ້ນແຫຼະ. ເອົາຊິອະທິບາຍເດີ ອ້າຍຄືເຂົ້າໃຈແນວນີ້ ວ່າເຮົາເອົາແຜ່ນເຫຼັກມາຢອກກັນຈັ່ງຊີ້ ແຕ່ເຮົາເອົາແຜ່ນເຫຼັກມາຢອກກັນຈັ່ງຊີ້ ສະແດງວ່າເຮົາຖືກແລ້ວ. ຖ້າຄືໃນກໍລະນີອ້າຍເອົາແຜ່ນເຫຼັກມາຂວາງ ມັນຈະຕົກ 5,000 ກັບ 1,002 ແຜ່ນ ແຕ່ຖ້າເອົາເຫຼັກມາຕັ້ງຫັ້ນ ມັນຈະຕົກຢູ່ປະມານ 1,000 ກັບ 8 ແຜ່ນ. ໝາຍຄວາມວ່າແນວນີ້ກໍຢ່າ ແນວນີ້ມັນຕ້ອງໃຊ້ແມ່ນ 500 500 ປາຍເດ້ ບໍ່ແມ່ນ 500 500 ແຜ່ນເຫຼັກມັນອອກ ຢູ່ 543 ແຜ່ນ ແຜ່ນເຫຼັກມັນອອກຢູ່ 504 ແມ່ນຜູ້ນີ້ 500 ກັບສີ່ແຜ່ນ ແມັດໜຶ່ງມາໄດ້ສາມແຜ່ນເດ້ ຮະ ສີ່ເດ້ ແມ່ນລະ ບໍ່ເລີຍ ມີແຜ່ນເຫຼັກນ້ອຍກວ່ານີ້ ອັນນີ້ເປັນລອດຫຼາຍກວ່ານີ້ ຄວາມຍາວມັນນະ ເພາະວ່າ ສະເພາະໂຕທີ່ເຂົາໃຊ້ ເຈົ້າມານັບເບິ່ງມັນຈັກແມັດ ຄືວ່າຕ້ອງໄດ້ໃຊ້ແຜ່ນເຫຼັກ ມາຄິດເບິ່ງ 135 ເພາະໄດ້ບໍ່ແມ່ນອ້ອມເບິດໃດ ໂອເຄ ດຽວໄປຂຽນກັນເນາະ ຈະສະເລ່ຍເປັນຄລິບເອົາເນາະ ນີ້ນະ ໂອເຄ ເອົາ ມີແຕ່ໄປຂຽນກ່ອນເນາະ ຊິເປັນຄລິບເອົາ ມັນມີຢູ່ 60 ແມັດເນາະ ຂ້າງນີ້ 60 ແມັດ 60 ແລ້ວກໍ 36 ເປັນ 96 ແລ້ວກໍ 30 ໂຕນີ້ບໍ່ໄດ້ບວກເດ້ ໂຕນີ້ 96 ເປັນ ໂຕນີ້ເຮົາຈະຄູນແລ້ວເຮົາຈະໄດ້ເບິ່ງເດີ ຄັນວ່າສົມມຸດເຈົ້າໂຕນີ້ມັນບວກໃສ່ກັນ ມັນຈະອອກຫຼາຍ ປົກກະຕິເຮົາຕ້ອງ ສົມມຸດວ່າໂຕນີ້ມັນຈະ